ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ກໍຄືກ່ຽວຂ້ອງກັບກະຊວງອຸດສາຫະກຳ ແລະ ການຄ້າ ໄດ້ຊີ້ແຈງກ່ຽວກັບເຂື່ອນໄຟຟ້ານ້ຳງຽບ ທີ່ວ່າກາຍເປັນຂ່າວໃນຊ່ວງທີ່ຜ່ານມາ ທີ່ມີຝົນຕົກຫຼາຍ ແລະ ເຂື່ອນແຕກ, ເຊິ່ງໄດ້ກາຍເປັນພາບທີ່ປາກົດໃນສື່ໂຊຊຽວຂອງລາວເນາະ. ລ່າສຸດເພຈຂ່າວກະຊວງອຸດສາຫະກຳ ແລະ ການຄ້າ ລາຍງານໃນວັນທີ 11 ຕຸລາ ປີ 2025 ນີ້ວ່າ ໃນປີ 2025 ເປັນປີທີ່ໃນພາກພື້ນອາຊຽນໄດ້ຮັບຜົນກະທົບຢ່າງໜັກໜ່ວງ ຈາກພາຍຸເຂດຮ້ອນຫຼາຍຫົວ ເຊັ່ນ ພາຍຸວິພາ, ພາຍຸຄາຈິກິ, ພາຍຸລາກາຊາ, ພາຍຸບົວລອຍ ແລະ ກໍພາຍຸແມດໂມ ເກີດຂຶ້ນໃນລະຫວ່າງເດືອນກໍລະກົດ ຫາເດືອນຕຸລາ ປີ 2025. ພາຍຸດັ່ງກ່າວໄດ້ສ້າງຜົນກະທົບຕໍ່ພາກພື້ນຂອງບັນດາປະເທດຕ່າງໆ ເຊັ່ນ ສປ ຈີນ, ສສ ຫວຽດນາມ, ປະເທດໄທ ແລະ ສປປ ລາວ. ສຳລັບ ສປປ ລາວ ໄດ້ຮັບຜົນກະທົບຫຼາຍດ້ານ, ໂດຍສະເພາະດ້ານການບໍລິຫານນ້ຳຂອງເຂື່ອນໄຟຟ້າຕ່າງໆ, ເຂື່ອນຊົນລະປະທານ, ພື້ນທີ່ກະສິກຳ ແລະ ຕາຂ່າຍໄຟຟ້າ ແລະ ພື້ນຖານໂຄງລ່າງຫຼາຍແຫ່ງ. ໜຶ່ງໃນບັນດາໂຄງການທີ່ໄດ້ຮັບຜົນກະທົບຫຼາຍທີ່ສຸດແມ່ນໂຄງການໄຟຟ້ານ້ຳງຽບ ຫຼືວ່າ 2B ທີ່ຕັ້ງຢູ່ບ້ານພູກາເຟ ເມືອງຄູນ ແຂວງຊຽງຂວາງ. ໂຄງການນີ້ເປັນເຂື່ອນເບຕົງຂະໜາດນ້ອຍ, ມີຄວາມສູງ 9 ແມັດ ແລະ ມີປະຕູລະບາຍນ້ຳສີ່ປ່ອງ. ໃນຄືນວັນທີ 29 ກັນຍາ ປີ 2025 ພາຍຸບົວລອຍໄດ້ພັດເຂົ້າໃນເຂດນັ້ນ, ເຮັດໃຫ້ເກີດມີຝົນຕົກໜັກ ແລະ ນ້ຳໄຫຼເຂົ້າອ່າງເກັບນ້ຳຢ່າງໄວວາ. ນ້ຳທີ່ໄຫຼເຂົ້າອ່າງເກັບມີປະລິມານທີ່ສູງຮອດ 1,359 ແມັດກ້ອນຕໍ່ວິນາທີ ຫຼື ເທົ່າກັບ 93% ຂອງຄວາມສາມາດໃນການລະບາຍຂອງປະຕູນ້ຳ. ທີມງານຄຸ້ມຄອງໂຄງການໄດ້ແຈ້ງເຕືອນປະຊາຊົນຢູ່ລຸ່ມໂຄງການ ແລະ ກໍເລີ່ມເປີດປະຕູລະບາຍນ້ຳ, ແຕ່ເນື່ອງຈາກວ່າຝົນຕົກຢ່າງຕໍ່ເນື່ອງ, ລະດັບນ້ຳເພີ່ມຂຶ້ນຫຼາຍ, ພາຍຸລົມແຮງເນາະ ມີຜົນເຮັດໃຫ້ເສົາໄຟຟ້າລົ້ມ ແລະ ກະລະບົບໄຟຟ້າຂັດຂ້ອງ, ຈຶ່ງຕ້ອງໄດ້ໃຊ້ເຄື່ອງຈັກໄຟຟ້າສຳຮອງໃນການເປີດປະຕູລະບາຍນ້ຳ, ແຕ່ວ່າມວນນ້ຳຫຼາຍ ແລະ ກະໄຫຼມາໄວ, ເຮັດໃຫ້ບໍ່ສາມາດທີ່ຈະຮັບມືຕໍ່ກັບເຫດການດັ່ງກ່າວໄດ້, ຈຶ່ງເຮັດໃຫ້ນ້ຳໄຫຼລົ້ນອອກທັງສອງບ່າເນາະ ກໍຄືໄຫຼອອກທັງສອງຂ້າງຂອງເຂື່ອນ ແລະ ກະບ່າເບື້ອງຂວາເນາະ ເກີດການເຊາະເຈື່ອນ, ຈຶ່ງເກີດນ້ຳຖ້ວມກະທັນຫັນ. ແຕ່ວ່າຍ້ອນນ້ຳງຽບ ຫຼືວ່າ 2B ນີ້ ມີບໍລິມາດອ່າງນ້ຳພຽງແຕ່ 123,000 ແມັດກ້ອນ, ຈຶ່ງບໍ່ໄດ້ສ້າງຜົນກະທົບຫຼາຍເມື່ອທຽບໃສ່ກັບປະລິມານນ້ຳຝົນທີ່ໄຫຼຜ່ານເຂື່ອນໃນມື້ດຽວນັ້ນທີ່ສູງເຖິງ 117 ລ້ານແມັດກ້ອນ ຫຼື ພຽງ 0.1% ເທົ່ານັ້ນເນາະ. ເຊິ່ງວ່າອັນນີ້ກໍຄືເລື່ອງຂອງການຊີ້ແຈງກ່ຽວກັບເຂື່ອນນ້ຳງຽບທີ່ວ່າກາຍເປັນຂ່າວທີ່ວ່າເຂື່ອນແຕກໃນຊ່ວງທີ່ຜ່ານມາ, ແຕ່ວ່າເປັນເຂື່ອນຂະໜາດນ້ອຍເນາະ, ບໍ່ມີອ່າງເກັບນ້ຳທີ່ຂະໜາດໃຫຍ່ຄືກັບເຂື່ອນຕ່າງໆເນາະ. ສະນັ້ນບໍ່ໄດ້ມີຜົນກະທົບທີ່ຮ້າຍແຮງຈົນເຖິງຂັ້ນວ່າຈະເສຍຊີວິດ ຫຼືວ່າທຳລາຍຮົ້ວໄຮ່ນາເຮືອນຊານຂອງປະຊາຊົນເນາະ. ເຊິ່ງວ່າໄດ້ກາຍເປັນຂ່າວທີ່ຫຼາຍຄົນຕື່ນຕະໜົກຕົກໃຈໃນຊ່ວງທີ່ຜ່ານມາ, ແຕ່ຕອນນີ້ເພິ່ນກໍໄດ້ອອກມາຊີ້ແຈງແລ້ວວ່າມັນເປັນເຂື່ອນຂະໜາດນ້ອຍເນາະ ແລ້ວກໍມີປະຕູລະບາຍນ້ຳທັງສີ່ປ່ອງ, ແຕ່ວ່າເນື່ອງຈາກພາຍຸບົວລອຍທີ່ວ່າພັດຜ່ານເຂົ້າມາ ກໍເລີຍວ່າເຮັດໃຫ້ນ້ຳທີ່ວ່າໄຫຼເຂົ້າໜ້າເຂື່ອນເນາະ ມັນໄຫຼເຂົ້າໄວກວ່າທີ່ລະບາຍອອກທາງດ້ານຫຼັງຂອງເຂື່ອນ. ສະນັ້ນຈຶ່ງເຮັດໃຫ້ທາງດ້ານຂ້າງຂອງເຂື່ອນມີການເຊາະເຈື່ອນ, ຫຼາຍຄົນຈຶ່ງເອົາໄປເຜີຍແຜ່ໃນໂລກໂຊຊຽວວ່າມັນເປັນເຂື່ອນແຕກເນາະ, ແຕ່ທີ່ຈິງມັນເປັນນ້ຳລົ້ນອອກໄປ, ແຕ່ວ່າເຂື່ອນຍັງບໍ່ໄດ້ແຕກເທື່ອເນາະ. ອັນນີ້ກໍຄືການຊີ້ແຈງຂອງເພິ່ນ. ດຽວຈະພາທ່ານຜູ້ຊົມໄປເບິ່ງພາບບັນຍາກາດການສະເຫຼີມສະຫຼອງຄັ້ງຍິ່ງໃຫຍ່ຂອງເກົາຫຼີເໜືອ ຫຼືວ່າ ສປປ ເກົາຫຼີ, ກໍຄືພາບບັນຍາກາດການເດີນສວນສະໜາມສະເຫຼີມສະຫຼອງຄົບຮອບ 80 ປີ ການສ້າງຕັ້ງພັກແຮງງານຂອງ ສປປ ເກົາຫຼີ ຫຼືວ່າເກົາຫຼີເໜືອ, ເຊິ່ງວ່າຜູ້ນຳຂອງລາວເຮົາກໍໄດ້ໄປຢ້ຽມຢາມຢ່າງເປັນທາງການເມື່ອບໍ່ດົນມານີ້, ເຊິ່ງຂ້າພະເຈົ້າເອງກໍໄດ້ນຳສະເໜີໄປໃນ EP ກ່ອນໜ້ານີ້. ທ່ານໃດທີ່ວ່າສົນໃຈຢາກຈະເບິ່ງບັນຍາກາດຕອນທີ່ຜູ້ນຳລາວໄປຢ້ຽມຢາມ ກໍສາມາດກັບໄປເບິ່ງທີ່ EP ກ່ອນໜ້ານີ້. ພິທີສວນສະໜາມສະເຫຼີມສະຫຼອງຄົບຮອບ 80 ປີ ການສ້າງຕັ້ງພັກແຮງງານຂອງ ສປປ ເກົາຫຼີ ຫຼືວ່າເກົາຫຼີເໜືອ ໄດ້ຈັດຂຶ້ນໃນວັນທີ 10 ຕຸລາ ປີ 2025 ທີ່ກຸງພຽງຢາງ ສປປ ເກົາຫຼີ. ມີຄະນະຜູ້ແທນຈາກຫຼາກຫຼາຍປະເທດເຂົ້າຮ່ວມ ເຊັ່ນ ທ່ານ ລີ ຊຽງ ນາຍົກລັດຖະມົນຕີຂອງຈີນ, ທ່ານ ດີເມຕຣີ ເມດເວເດັບ ເນາະ ເຊິ່ງວ່າເປັນອະດີດປະທານາທິບໍດີຂອງຣັດເຊຍ ແລະ ກະທ່ານ ໂຕເລີມ ເລຂາທິການໃຫຍ່ພັກຄອມມູນິດຫວຽດນາມ. ໃນຂະບວນສວນສະໜາມຄັ້ງນີ້ ສປປ ເກົາຫຼີ ໄດ້ນຳເອົາຂີປະນາວຸດຂ້າມທະວີບ ຫົວຊອງ 20 ອອກມາວາງສະແດງໃຫ້ຜູ້ຄົນໄດ້ຮັບຊົມ. ໃນພິທີ ທ່ານ ກິມ ຈົງອຶນ ຜູ້ນຳສູງສຸດຂອງ ສປປ ເກົາຫຼີ ໄດ້ກ່າວສຸນທອນລະພົດ ເພື່ອໃຫ້ກຳລັງໃຈທະຫານ ສປປ ເກົາຫຼີ ທີ່ປະຕິບັດພາລະກິດຢູ່ຕ່າງປະເທດ, ພ້ອມຢ້ຳວ່າຄວາມກ້າຫານຂອງກອງທັບ ສປປ ເກົາຫຼີ ຈະບໍ່ປາກົດໃຫ້ ເຫັນພຽງແຕ່ໃນການປ້ອງກັນພື້ນແຜ່ນດິນຂອງປະເທດເທົ່ານັ້ນ, ແຕ່ຍັງລວມເຖິງໃນແນວໜ້າຂອງການສ້າງລັດສັງຄົມນິຍົມອີກດ້ວຍເນາະ. ເຊິ່ງວ່າອັນນີ້ກໍຄືເນື້ອໃນຂ່າວສັ້ນໆເນາະ, ເຊິ່ງວ່າຂ່າວຈາກເກົາຫຼີເໜືອນີ້ກະຄ່ອນຂ້າງຫາຍາກໜ້ອຍໜຶ່ງເນາະ, ໄດ້ມາພຽງແຕ່ເທົ່ານີ້ເນາະ. ອັນນີ້ກໍຄືພາບບັນຍາກາດຄວາມຍິ່ງໃຫຍ່ໃນການສະເຫຼີມສະຫຼອງວັນສຳຄັນຂອງເກົາຫຼີເໜືອເນາະ, ເຊິ່ງວ່າເພິ່ນມີການໂຊຂີປະນາວຸດຕ່າງໆທີ່ມີສັກກະຍະພາບ, ໂດຍສະເພາະເລື່ອງຂອງຂີປະນາວຸດທີ່ຍິງຂ້າມທະວີບເນາະ, ເຊິ່ງວ່າຫຼາຍຄົນໜ້າຈະເຄີຍໄດ້ຍິນໃນຂ່າວໃນຊ່ວງທີ່ຜ່ານມາ, ແຕ່ອາດຈະບໍ່ເຫັນໜ້າຕາເນາະ, ແຕ່ວ່າມື້ນີ້ເຂົາເຈົ້າເອງທີ່ວ່າເອົາອອກມາເຜີຍແຜ່ໃຫ້ຊາວໂລກໄດ້ຮັບເຫັນເນາະ, ກໍຄືຍິ່ງໃຫຍ່ເນາະ ແລະກະເປັນອາວຸດທີ່ໜ້າເກງຂາມພໍສົມຄວນ. ເຊື່ອວ່າຫຼາຍຄົນກະໜ້າຈະຈັບຕາເນາະ, ໜ້າຈະລຸ້ນມານານແລ້ວ, ເພາະວ່າເລື່ອງຂອງອາວຸດນິວເຄລຍ ຫຼືວ່າຫຍັງຕ່າງໆ ກໍຄືເກົາຫຼີເໜືອນີ້ເຂົາເຈົ້າກໍຂຶ້ນຊື່ຢູ່ແລ້ວ, ແຕ່ວ່າມື້ນີ້ເຂົາເຈົ້າໄດ້ເອົາມາໂຊໃຫ້ເຫັນເນາະ, ກໍຄືຊາວໂລກໄດ້ເຫັນນຳກັນເນາະ. ເຮົາເອງກໍຫາກໍໄດ້ເຫັນຄັ້ງທຳອິດຄືກັນເນາະ. ແລະທັງໝົດກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ.